ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໄດ້ມີການຜ່ານຮ່າງລາຍງານການເມືອງ ເພື່ອເປັນການສະຫຼຸບຕີລາຄາໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງກໍເປັນວຽກງານທີ່ສຳຄັນຍຸດທະສາດຂອງພັກ ແລະ ລັດ, ພ້ອມທັງກຳນົດທິດທາງວຽກງານໃນການຕິດຕາມກວດກາພັກລັດ. ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍການເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ທັງເປັນປະທານກອງປະຊຸມ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ບັນດາສະຫາຍຄະນະປະຈຳພັກ, ກຳມະການພັກ, ບັນດາສະຫາຍຜູ້ແທນສົມບູນ ແລະ ສະຫາຍສະມາຊິກພັກອາວຸໂສບຳນານເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນກ່າວເປີດກອງປະຊຸມ, ໂດຍກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ແມ່ນໄດ້ມີການຜ່ານຮ່າງລາຍງານການເມືອງ ເພື່ອສະຫຼຸບຕີລາຄາໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຕະຫຼອດໄລຍະ 5 ປີທີ່ຜ່ານມາ, ເຊິ່ງເປັນວຽກງານທີ່ສຳຄັນຍຸດທະສາດຂອງພັກ ແລະ ລັດເຮົາ ແລະ ພ້ອມທັງກຳນົດທິດທາງວຽກງານໃນການຕິດຕາມກວດກາພັກ, ກວດກາລັດ ແລະ ວຽກງານສະກັດກັ້ນຕ້ານການສໍ້ລາດບັງຫຼວງໃນ 5 ປີຕໍ່ໜ້າ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ໂຄງການການເມືອງສະບັບທີ 3 ຂອງພັກ, ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາ ແລະ ກຳນົດແຜນພັດທະນາວຽກງານກວດກາ 5 ປີຕໍ່ໜ້າ 2026 ເຖິງ 2030. ສິ່ງທີ່ສຳຄັນອີກອັນໜຶ່ງກໍແມ່ນລັກສະນະຕັດສິນຂອງພັກ. ກອງປະຊຸມໃຫຍ່ແມ່ນໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກ, ຄະນະກວດກາສູນກາງພັກ ແລະ ອົງກວດກາແຫ່ງລັດສະໄໝທີ 5 ເພື່ອເປັນຄັນທຸງໃນການສືບຕໍ່ນຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ມະຕິກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ໃຫ້ປາກົດຜົນເປັນຈິງ. ຈາກນັ້ນ, ສະຫາຍ ສຸກຄຳເພັດ ເຮືອງບຸດດີ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກສະໄໝທີ 4 ຂອງອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ສະຫາຍ ນາງ ປິງຄຳ ລາຊະສີມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາວຽກງານກວດກາໃນ 5 ປີ ກໍຄື 2021 ເຖິງ 2025 ແລະ ແຜນພັດທະນາວຽກງານກວດກາ 5 ປີໃນຕໍ່ໜ້າ 2026 ເຖິງ 2030 ແລະ ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ກໍໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກສະໄໝທີ 4. ນອກຈາກນັ້ນກໍຍັງໄດ້ຮັບຟັງບົດປະກອບຄຳຄິດເຫັນກ່ຽວກັບການສ້າງຄວາມເຂັ້ມແຂງໃນການຕິດຕາມກວດກາ, ບົດປະກອບຄຳເຫັນກ່ຽວກັບການເຄື່ອນໄຫວປະຕິບັດວຽກງານສາມອົງການຈັດຕັ້ງມະຫາຊົນ. ຫຼັງຈາກນັ້ນ ສະຫາຍ ວິໄລວັນ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະອອກຮັບສະໝັກເລືອກຕັ້ງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5, ຜ່ານມະຕິຕົກລົງວ່າດ້ວຍການອະນຸມັດລາຍຊື່ບຸກຄະລາກອນອອກສະໝັກຮັບເລືອກຕັ້ງຄະນະບໍລິຫານງານພັກ, ຄະນະກວດກາສູນກາງພັກສະໄໝທີ 5. ພ້ອມນີ້ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ ໂດຍໄດ້ເນັ້ນໜັກໃຫ້ຜູ້ແທນກອງປະຊຸມມີຄວາມຮັບຜິດຊອບສູງ, ມີຫຼັກໝັ້ນໃນການຄົ້ນຄວ້າເລືອກເຟ້ນເອົາຄະນະພັກຊຸດໃໝ່, ຖືສຳຄັນທາງດ້ານໂຄງປະກອບຂອງຄະນະພັກຊຸດໃໝ່ ໃຫ້ມີສາມຮຸ່ນ ກໍຄືຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ, ໃຫ້ຖືເອົາຜົນປະໂຫຍດສ່ວນລວມ, ຫຼີກລ່ຽງແນວຄິດອະຄະຕິສ່ວນຕົວ, ຄົ້ນຄວ້າພິຈາລະນາຢ່າງເລິກເຊິ່ງ. ຈາກນັ້ນ ສະມາຊິກພັກກໍໄດ້ໃຊ້ສິດປະຊາທິປະໄຕຂອງຕົນໃນການປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ, ກົດລະບຽບຂອງພັກ, ທັງຖືກຕ້ອງສອດຄ່ອງຕາມມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດແມ່ນ 21 ສະຫາຍ, ຍິງສາມສະຫາຍ, ເລືອກເອົາ 17 ສະຫາຍ. ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນໃນມື້ວັນທີ 16 ກໍລະກົດ 2026 ນີ້ ທີ່ສະໂມສອນຫ້ອງວ່າການສູນກາງພັກ.